ເບິ່ງຕາກເຂົ້າ ເກັບເຂົ້າບໍ່? ເຂົ້າໄຮ່ເດ້ພີ່ນ້ອງ. ໝາແມ່ນ ຕາກເຂົ້າ ເກັບເຂົ້າໄວ້ຕຳພີ່ນ້ອງ ຕາກໃຫ້ມັນກອບໆແຫ້ງໆ ແລ້ວກໍ ເອົາ ພາພີ່ນ້ອງເລາະອີກມຸມໜຶ່ງກ່ອນພີ່ນ້ອງ. ໂອ້ ຍາຍເພິ່ນຕັກນ້ຳບໍ່? ຕັກນ້ຳ. ເອົາຫຼາຍນີ້ເນາະ. ທາງຫາບນ້ຳເມືອທີ່ດັ້ງເດີມ ດັ້ງເດີມພີ່ນ້ອງ ຄືສະໄໝທີ່ແລ້ວເນາະ ຄືສະໄໝແຕ່ກ່ອນ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ກະຢູ່ໃນເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ຂໍອະໄພຫຼາຍໆເດີທີ່ບ່າວຈ່ອຍບໍ່ໄດ້ລົງຄລິບໃນຊ່ອງພາທ່ຽວ ຖືວ່າດົນເຕີບພີ່ນ້ອງ ໜ້າຈະເຂົ້າເດືອນໜຶ່ງແລ້ວພີ່ນ້ອງເນາະ. ມື້ນີ້ພາພີ່ນ້ອງເລາະຊົມໝູ່ບ້ານຊົນນະບົດໃນລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໂອເຄ ເຂົ້າໄປຕິດຕາມຮັບຊົມກັນເລີຍ. ດອກແຄມພີ່ນ້ອງ ດອກແຄມນີ້ເພິ່ນເກັບຕາກແຫ້ງເອົາມາຂາຍ ໂລ 5-6 ພັນເດ້ນີ້ພີ່ນ້ອງ ປະມານໂລ 1 ບາດເນາະ ຂອງເງິນປະເທດໄທພີ່ນ້ອງ. ເປັນຫຼ້າແລ້ວ ແຕ່ກ່ອນຫຼາຍກວ່ານີ້ພີ່ນ້ອງ. ນີ້ໝູ່ບ້ານສະດຶງເດ້ພີ່ນ້ອງ ໝູ່ບ້ານຂອງຊົນເຜົ່າບຣູ ຊົນເຜົ່າຕຣີ ເຂດເມືອງເຊໂປນ. ໂອ້ ຊີ້ນຟືນບຸ້ມບຳບຸ້ມບຳເລີຍໄດ໋ເພິ່ນກະ. ນັ້ນແຫຼະ ລູກສາວເພິ່ນໃຫ້ເອົາຜົວແຫຼະ ເຮັດບໍ່? ໄດ້ເຮັດວຽກເອງລະບາດນີ້ ໃຫ້ລູກເຂີຍມາຢູ່ພີ້ ເຈົ້າຈັ່ງບໍ່ໄດ້ເຮັດ. ໄດ້ລູກສາວພີ່ນ້ອງ ໄດ້ລູກສາວ ໃຫຍ່ເປັນສາວແລ້ວກໍແຕ່ງງານ ແຕ່ງງານແລ້ວກໍໄປຢູ່ນຳຜົວເນາະ ວິຖີຂອງເຂົາເຈົ້າພີ່ນ້ອງ. ໄດ້ບໍ່ລູກເຂີຍໃຫ້ເຂົາມາຢູ່ນຳເຮົານີ້ໄດ້ບໍ່? ຄົນບລູນີ້ໄດ້ບໍ່? ບໍ່ໄດ້ບໍ່? ຄະລຳບໍ່? ຄັນມາຢູ່ກໍມາຢູ່ເຮືອນຕ່າງເດ້ພີ່ນ້ອງເອີຍ. ສົມມຸດວ່າເຮືອນພໍ່ແມ່ນີ້ເນາະ ລູກເຂີຍຕ້ອງຢູ່ເຮືອນຫຼັງນີ້ພີ່ນ້ອງເນາະ ຢູ່ເຮືອນນຳກັນບໍ່ໄດ້ພີ່ນ້ອງ ຕ້ອງແຍກເຮືອນຢູ່ເດ້ພີ່ນ້ອງ. ຊົນເຜົ່າບຣູ ຊົນເຜົ່າຕຣີນີ້ຖືຜີແຫຼະ ລູກສາວ ຫຼືວ່າເມຍຕ້ອງໄປຢູ່ເຮືອນຜົວພີ່ນ້ອງເອີຍ. ຄືລາວນີ້ແຫຼະ ໄດ້ລູກສາວ ລູກສາວກຳລັງໃຫຍ່ກຳລັງງາມ ກຳລັງໄດ້ກິນແຮງເນາະ ຄົນລາວວ່າໄດ້ກິນແຮງ ແລ້ວກໍເຂົາເອົາໄປແລ້ວ ແລ້ວໄປຢູ່ນຳເຂົາ ເປັນຄົນຂອງເຂົາເນາະ. ໜຶ້ງເຂົ້າກິນເອງ ນີ້ຕຳເຂົ້າກິນເອງພີ່ນ້ອງ. ໂອ້ ເຂົາເຈົ້າກໍຖືແບບນັ້ນອີກເນາະພີ່ນ້ອງເນາະ. ຮີດປະເພນີຂອງໃຜຂອງລາວພີ່ນ້ອງ. ເຮັດຫຍັງເດ້ ອາຍະເດ້? ຊື່ອາບັງບໍ່? ຕາອາບັງບໍ່? ເຮັດອາບັງ ແກງອາບັງກິນແລ້ວເນາະ ຍະເນາະ. ເຈົ້າໄປໃສໝົດແລ້ວ? ລະມອນກ່ອນເຈົ້າ ໄປຫຼິ້ນໝົດແລ້ວພີ່ນ້ອງ. ນີ້ແຫຼະ ປອກໜໍ່ໄມ້ ແກງໜໍ່ໄມ້ກິນ ຕົ້ມໜໍ່ໄມ້ກິນພີ່ນ້ອງ. ບ່າວຈ່ອຍພາພີ່ນ້ອງເລາະອີກມຸມໜຶ່ງຂອງໝູ່ບ້ານກ່ອນພີ່ນ້ອງ. ແຖວນີ້ແຕ່ກ່ອນນະ ມີຮອດຊ້າງມາເດ້ພີ່ນ້ອງ ມີຮອດຊ້າງ ມີຮອດອັນນັ້ນພຸ້ນ ມາແບບມາກໍ່ກວນຊາວບ້ານເພິ່ນແຖວນີ້. ໄດ້ຍິນແຕ່ສຽງແພະ ໝາເຫົ່າຄົນແປກໜ້າ ແມ່ເອີຍ. ບັນຊວນ ບັນຊວນ ອັນນັ້ນຊາໄປໃສລະ? ໄປແລ້ວ. ຮະ? ຊາໄປໃສເກາະ? ສະໝັກງານຢູ່ເຊໂປນ. ໂອ້ ໄປຕາວຽກນຳບໍ່? ເອີຍ ບໍ່ໄດ້ເຫັນຊາແລ້ວສະບັດນີ້ເນາະ. ລູກສາວເພິ່ນ ລູກສາວເຈົ້າເນາະ. ເອີ. ໄປສະໝັກງານແລ້ວ. ເອີ. ບືນນຶມວຽກບໍ່? ບືນນຶມ. ຕາວຽກຕາກັນເຈົ້າ. ນາງດັງຕະເຮົາເອົາກັບຢວນ. ເອີ ສົງໄສຢູ່ຮ້ານອາຫານພີ່ນ້ອງ. ລູກສາວເພິ່ນ ຖາມ. ນ້ຳຫ້ວຍໃນໝູ່ບ້ານພີ່ນ້ອງ ນ້ຳຫ້ວຍນີ້ຊາວບ້ານເພິ່ນອາບນ້ຳຢູ່ນີ້ແຫຼະພີ່ນ້ອງ. ເພິ່ນມາອາບນ້ຳບໍ່? ບໍ່ ລ້າງມື. ເອີ ຊາວບ້ານເພິ່ນ ຫຼືວ່າໝູ່ບ້ານເຂົາເຈົ້ານີ້ມັກສ້າງໝູ່ບ້ານຕິດນ້ຳຫ້ວຍພີ່ນ້ອງ. ພີ່ນ້ອງຊົນເຜົ່າເນາະ ຈະສ້າງໝູ່ບ້ານຕິດນ້ຳຫ້ວຍ ແລ້ວສະບາຍ ຫາຢູ່ຫາກິນ ແລ້ວກໍອາບໃຊ້ພີ່ນ້ອງ. ນີ້ນ້ຳຫ້ວຍນີ້ໄຫຼຕະຫຼອດແລ້ງຕະຫຼອດຝົນເລີຍພີ່ນ້ອງ. ໝູ່ບ້ານເຂົາເຈົ້າກໍຢູ່ແບບນີ້ ໝູ່ບ້ານດັ້ງເດີມ ບ້ານເກົ່າແກ່ເນາະ ວິຖີຊີວິດຂອງເຂົາເຈົ້າພີ່ນ້ອງ. ແລງໆນີ້ບໍ່ຄ່ອຍເຫັນຄົນເຮັດກິດຈະກຳຫຍັງ ໜ້າຈະເຮັດຕອນເຊົ້າແຫຼະຫຼາຍເນາະພີ່ນ້ອງ. ສວນຜັກເຂົາເຈົ້າແຫຼະ ຄົນໄປຕັກນ້ຳໜ້າຈະຢູ່ອີກຝັ່ງນັ້ນພີ່ນ້ອງ. ໝູ່ບ້ານສະດຶງ ໝູ່ບ້ານດັ້ງເດີມຂອງຊົນເຜົ່າບຣູພີ່ນ້ອງເນາະ. ເພິ່ນຕາກເຂົ້າ ເກັບເຂົ້າບໍ່? ເຂົ້າໄຮ່ເດ້ພີ່ນ້ອງ. ໝາແມ່ນ ທີ່ນີ້ໝາດຸ. ເບິ່ງອັນນີ້ເພິ່ນພີ່ນ້ອງ ແຕ່ວ່າອັນນີ້ເຮືອນລູກໃພ້ ໃພ້ນັ້ນ ໃພ້ສອງໃພ້ສາມໃພ້ນະພີ່ນ້ອງ ຢູ່ກັນແບບຕິດໆກັບເຮືອນພໍ່ແມ່ເລີຍນະ. ບໍ່ຕິດເດ້ ບໍ່ຕິດນະ ຕ່າງຫາກ ໄປຢູ່ຕ່າງຫາກ. ໂອ້ ນັ້ນແຫຼະ ແຕ່ວ່າລູກໃພ້ຢູ່ຕ່າງຫາກເນາະ. ຢູ່ ເອີ ຢູ່ຕ່າງຫາກ. ໂດຍ ໂດຍ ບໍ່ໄດ້ ຢູ່ໄດ້ກັບແມ່. ໂອ້ ບໍ່ໄດ້ເນາະ. ເອີ ບໍ່ໃຫ້ເຂົາຢູ່ບໍ່ ຫຼືເຂົາບໍ່ຢາກຢູ່? ອັນບໍ່ໃຫ້ຢູ່ ເຂົາບໍ່ຢາກຢູ່ເອງເນາະ. ເຂົາຈະອອກເຮືອນຕ່າງເລີຍ. ສອງຜົວເມຍບໍ່ບາດນີ້? ເອີ ສອງຜົວເມຍນັ້ນແຫຼະ. ໂອ້ ຕາກເຂົ້າ ເກັບເຂົ້າໄວ້ຕຳພີ່ນ້ອງ ຕາກໃຫ້ມັນກອບໆແຫ້ງໆ ແລ້ວກໍຕຳ. ພໍລະແປ ເອົ້າ ຕັ້ງໃຫ້ກໍບໍ່ ບໍ່ໄຫວເດ້ເນາະ. ເອີ ເຖົ້າແລ້ວ ເຖົ້າແລ້ວ ບໍ່ໄຫວ. ບັດເຮັດໄຮ່ບໍ່ໄດ້ເຮັດນຳກັນບໍ່ກັບລູກນີ້? ບໍ່. ໂອ້ ເຮັດຕ່າງອີກ ເຮັດຕ່າງ. ໂອ້ຍ ຕາຍແລ້ວບັດນີ້ ກັບເມຍອັນ ເອົາ ເຮັດກັບເມຍອີກເນາະ. ເອີ ຄືບໍ່ໃຫ້ເຮັດນຳກັນ ຈັ່ງໃຫ້ມີພໍ່ຈັ່ງໄຫວ. ບໍ່ ເອີ ແນວນັ້ນອີກເດ້ພີ່ນ້ອງເອີຍ ຢູ່ເຮືອນຕ່າງເລີຍ ຫາກິນກໍຕ່າງເນາະ. ເອີ ເຮັດໄຮ່ກໍຕ່າງ. ເອີ ຫາກິນກໍຕ່າງແລ້ວ. ໂອ້ ແນວນັ້ນອີກເນາະພີ່ນ້ອງເນາະ. ນີ້ແຫຼະເຮືອນເພິ່ນ ໃພ້ໜຶ່ງ ໃພ້ສອງ ໃພ້ສາມ. ເຮືອນເພິ່ນກະປຸກໄປນີ້ແຫຼະພີ່ນ້ອງ ຍອມມາແຍມໄປ. ໂອ້ ມີສວນຜັກຄືກັນເດ້ພີ່ນ້ອງ. ນີ້ສວນຜັກເພິ່ນ ທາງນີ້ກໍມີ. ໂດຍ ໂດຍ ເຊີນແຊບ ເຊີນແຊບ ເບິ່ງເພິ່ນຊວນກິນເຂົ້າພີ່ນ້ອງ. ໂອ້ ພາພີ່ນ້ອງເລາະຊົມ ເລີ່ມເອົາງົວເຂົ້າແລງແລ້ວ ຄ່ອຍຄ່ຳຍາມແລງ. ໂອ້ ພໍ່ເຖົ້າສານຄັກແທ້ເນາະ ນອນເປສານເລີຍເນາະ. ໂອ້ ນັ່ງສານກໍບໍ່ໄດ້ອີກ ເຈັບແອວອີກນະ. ໂອ້ໂຫ ນັ່ງບໍ່ໄດ້ ນີ້ເຮັດນອນຢູ່ນີ້ແຫຼະ. ພີ່ນ້ອງ ພີ່ນ້ອງ ບ່າວຈ່ອຍເດີນທາງເຂົ້າຊົນນະບົດ ແລ້ວກໍພົບພໍ່ເຖົ້າເພິ່ນ ເອີ້ນອາດືເນາະ ອາດື. ບ່າວຈ່ອຍເຫັນເພິ່ນສານຕັ້ງແຕ່ບ່າວຈ່ອຍເຮັດຢູທູບໃໝ່ໆ ພີ່ນ້ອງ ສານອາດື ຍັງແຂງແຮງຢູ່. ຮູບເຈົ້າກໍຍັງຢູ່ເດ້ພໍ່ເຖົ້າເອີຍ. ອາດື ປານໃດເດ້ ອາດືເດ້ ປານໃດກະພ້າ ກະພ້າບໍ່? ຂອງ ອາລົມກໍມັນເອີ້ນອາລົມ ອາລົມເນາະ ອາລົມ. ນີ້ພີ່ນ້ອງນີ້ ນີ້ເພິ່ນສານນີ້. ໂອ້ ງາມນີ້ລາວສານນີ້ພີ່ນ້ອງ. ງາມ ງາມ ງາມ. ອັນເທົ່າໃດພໍ່ເຖົ້າ ສານຂາຍບໍ່? ເອີ ຂາຍ ບໍ່ໄດ້ແພງ 30. ໂຕນີ້ເທົ່າໃດ? ໂຕນ້ອຍໆນີ້ພໍ່ເຖົ້າເທົ່າໃດ? ໂຕນ້ອຍໆນີ້ 20 ພັນ. 20 ພັນນີ້. ໂອ້ຍ ສຳມາຂາຍຖືກແທ້ພໍ່ເຖົ້າ. ຂາຍຖືກ. ໂອ້ ບາຈິດບໍ່? ບາຈິດບໍ່ ເກັດໆນະ? ໃຫຍ່ ໃຫຍ່ ໃຫຍ່ນີ້ 30 ນ້ອຍ 20 ພັນ. ໂອ້ຍ ພີ່ນ້ອງ ຂາຍຖືກເລີຍເນາະ. ງານແຮນເມດເດ້ນີ້ ໄດ້ງານນີ້ນະ. ງານປານີດປະນອມນີ້ພີ່ນ້ອງ ເພິ່ນເອົາລືບນີ້ ມັນເຮັດນີ້ມັນແຂງແຮງນີ້ເນາະ. ເຈົ້າສານນີ້ ມັນແຂງແຮງພີ່ນ້ອງ ລາວເຮັດນີ້ຄັກໆໆ. ແຕ່ວ່າເພິ່ນຂາຍລາຄາຖືກໆໜຶ່ງພີ່ນ້ອງ. ຂາຍໃຫ້ຖືກອີກ. ເຮັດໃໝ່ອີກບໍ່ພໍ່ເຖົ້າ? ຫາເງິນກໍຍາກຄືກັນ. ນັ້ນ ພໍ່ເຖົ້າເພິ່ນເຂົ້າໃຈໄດ໋ພີ່ນ້ອງເອີຍ. ແມ່ນຫາເງິນມາໄດ້ງ່າຍ. ອັນນີ້ເຈົ້າເຮັດມື້ໃດກໍໄດ້. ນັ້ນ ເພິ່ນວ່າເຮັດມື້ໃດກໍໄດ້ເນາະ. ເງິນນີ້ ເອົ້າ ເຈົ້າຫາໝົດມື້ນີ້ ຄັນບໍ່ມີຂອງໃຊ້ ເອົ້າ ເຈົ້າຈະໄດ້ກິນຢູ່. ໂອ້ ດີໆ ພໍ່ເຖົ້າແບ່ງປັນກັນເນາະ. ເພິ່ນບໍ່ໄດ້ເອົາຫຼາຍ ບໍ່ໄດ້ເອົາສູງພີ່ນ້ອງ. ຕອນນີ້ໄປຫາບ້ານດົງກໍບໍ່ໄດ້ຈັກກີບ. ໂຕໃຫຍ່ ໂຕໃຫຍ່ນີ້ເທົ່າໃດ ໂຕໃຫຍ່ນີ້? 30. 30 50 ບາດພີ່ນ້ອງ. ໂອ້ ມັນກໍຖືກໂພດແຫຼະເນາະພີ່ນ້ອງ. ອັນນີ້ 30 ອັນນີ້ 30 ໂຕນ້ອຍ 20. ໂຕນ້ອຍ 20. ໂອ້ຍ ໂຕນີ້ ໂດຍ ແລ້ວ ແລ້ວບໍ່ໂຕນ້ອຍນີ້ ຫຼືຍັງ? ແລ້ວໝົດແລ້ວ. ໂດຍ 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 ໂດຍ. ໂອ້ ລາຄາຖືກໆເນາະ. ເປັນຕາຢາກອຸດໜູນຊ່ອຍເພິ່ນໄດ໋ພີ່ນ້ອງເອີຍ. ເຮັດຫຍັງແມ່ເຖົ້າ? ໂອ້ ຂາຍນີ້ລະຊື້ເຂົ້າກິນເນາະ. ຂາຍຊື້ເຂົ້າກິນ ໂອ້ ຊື້ອາຫານກິນ. ໂດຍ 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 ໂດຍ. ເອົາ ຂອບໃຈ ຂອບໃຈພໍ່ເຖົ້າເພິ່ນ. ໂອ້ ເຮັດງາມຫຼາຍພີ່ນ້ອງ. 20 ພັນກີບເນາະ ໂຕນີ້ເນາະ. 20 ບໍ່ໄດ້ແພງ. ບຣາຈິດ ຫຳ ບຣາຈິດ ຫຳ ບຣາຈິດແມ່ນປະ. ໂອ້ຍ ຈັກໜ້ອຍຊິເອົາບຣາຈິດແລ້ວຄ່ອຍເອົາ ຄັນບຣາຈິດນະ. ເອົາ ບຣາຈິດຍີນ ຫຳ ແມ່ນບໍ່? ຕ້ອງຖາມໃໝ່ ຖາມຄັກໆເດ້ພີ່ນ້ອງເອີຍ. ດຽວຊິເອົາເງິນມາຈ່າຍເພິ່ນ. ເອົາ ພາພີ່ນ້ອງເລາະອີກມຸມໜຶ່ງກ່ອນພີ່ນ້ອງ. ເພິ່ນກິນຫຍັງເດ້ ຄືວ່າຄຸມ ໂອ້ ກິນສົ້ມ. ພີ່ນ້ອງ ເຮົາມາຕອນຄ່ຳນີ້ ເພິ່ນບໍ່ໄດ້ເຮັດວຽກເຮັດງານແລ້ວ ແລ້ວໝົດແລ້ວ. ສາວໆ ສາວໆເດ້ນີ້ນະພີ່ນ້ອງ. ບໍ່ໄດ້ໄປຕັກນ້ຳບໍ່? ບໍ່. ແລ້ວໝົດແລ້ວ. ເຈົ້າຊື່ໃດກໍເຈົ້ານະ? ເຈົ້າຊື່ໃດ? ປຽງ. ປຽງ. ອໍ ນ້ອງປຽງ. ບໍ່ໄດ້ໄປຕັກນ້ຳລະ? ຕັກແລ້ວບໍ່? ແລ້ວ ແລ້ວ ແລ້ວ. ອັນນີ້ນ້ອງປຽງ ອັນນີ້ນ້ອງປຽງ ອາຍຸປະມານ 13 14 ປີພີ່ນ້ອງ. ສາວນ້ອຍເຜົ່າບຣູ. ນີ້ຈະໄດ້ໃຫຍ່ມານີ້ງາມເລີຍເນາະ. ຜູ້ນີ້ເດ້ ຜູ້ນີ້ນ້ອງຫຍັງຜູ້ນີ້? ນ້ອງລອມ. ນ້ອງລອມບໍ່? ນ້ອງລອມບໍ່? ຜູ້ໃດອີກ ຜູ້ໝູ່ອີກຕອບໃຫ້. ເຈົ້າເດ້ ຊື່ໃດເຈົ້າ? ແລະ ຊື່ແປ້ງ. ແປ້ງ. ບໍ່ໄດ້ຕັກນ້ຳບໍ່ຊຸມເຈົ້າ? ແລ້ວ ແລ້ວຕັກນ້ຳ? ແລ້ວ. ເຮັດສ່ຳນີ້ ເຮັດວຽກແລ້ວໝົດແລ້ວພີ່ນ້ອງ ຄ່ຳໆສ່ຳນີ້. ພໍດີບໍ່ປາກບໍ່ອໍຫຍັງເນາະ. ພໍດີນ້ອງປຽງນີ້ ແນ່ ຫວຍ ເອົາໄປແລ້ວເນາະ ນ້ອງແປ້ງເນາະ. ນ້ອງແປ້ງແລ້ວ ແລ້ວວຽກນະ ຫົດຜັກແລ້ວລະບໍ່? ແລ້ວໝົດແລ້ວພີ່ນ້ອງ. ນີ້ແຫຼະພີ່ນ້ອງ ໝູ່ບ້ານເຂົາເຈົ້າ ດັ້ງເດີມ ດັ້ງເດີມ. ເບິ່ງຟືນພີ່ນ້ອງ ເຕັມກອງຕີລາງ ແຖວນີ້ກໍເຕັມ ແຖວນີ້ກໍ ໂອ້ ໂຕເຮືອນນີ້ພິລຶກເລີຍພີ່ນ້ອງ. ຟືນເຕັມຄັກເຕັມແນ່ເລີຍ. ອັນນີ້ຄືຊິແມ່ນໂຕດັກປາໄຫຼພີ່ນ້ອງ. ນະ ເຄີຍເຫັນຢູ່ບໍ່ພີ່ນ້ອງ? ເບິ່ງຊົງແບບເຮືອນເພິ່ນກໍດັ້ງເດີມເລີຍພີ່ນ້ອງເອີຍ. ໂອ້ ລາວສານຝາກະຈາດ ງາມໆໆ. ສະບາຍດີ. ເຮັດຫຍັງນັ້ນ? ຢ່າວ່າໃຫ້ລູກສາວໃຫ້ອັນນັ້ນເຮັດ ເຮັດເອງເພິ່ນວ່າ ບໍ່ມີລູກສາວພີ່ນ້ອງເອີຍ. ພຸ້ນ ພຸ້ນ ຍາຍໄພມາແຕ່ຫາບນ້ຳເລີຍເນາະ. ເກີບກໍບໍ່ໃສ່ຕະຫຼອດ ຍາຍໄພກໍ ນ້ຳໄກອີ່ຫຼີ ນ້ຳໄກບໍ່? ໂອ້ ຄອງນ້ຳຈົນຕາຍ ຄອງນ້ຳຈົນຕາຍ ຈົນເມື່ອຍເພິ່ນວ່າ ພີ່ນ້ອງເອີຍ ນ້ຳກິນອຶດເພິ່ນວ່າ. ນ້ຳກິນເລີ່ມຂາດແຄນແລ້ວພີ່ນ້ອງ. ໄປເບິ່ງຫ້ວຍກ່ອນພີ່ນ້ອງ ບາງເທື່ອມີເພິ່ນເຮັດນັ້ນເຮັດນີ້ເນາະ. ໂອ້ ຍາຍເພິ່ນຕັກນ້ຳບໍ່? ປາດ ຕັກນ້ຳເລີຍ. ເອົາຫຼາຍເລີຍເນາະ. ນ້ຳກິນບໍ່? ໃສ່ລູກເດ້ ຄືບໍ່ໃຫ້ລູກຕັກ? ບໍ່ມີລູກອະ. ໂອ້ ມີລູກກ່ອນເນາະ. ເຈົ້າບໍ່ມີລູກສາວບໍ່? ບໍ່ມີ. ລູກສາວລູກຊາຍບໍ່ມີເລີຍ. ໂອ້ ຢູ່ກັນສອງເຖົ້າບໍ່? ສອງຄົນເຖົ້ານີ້. ໂອ້ ສອງຄົນເຖົ້າ. ເອົາ ນຳໄປຮອດເຮືອນເພິ່ນກ່ອນພີ່ນ້ອງ. ອັນນີ້ຫົດຜັກບໍ່ ຫຼືເອົາໄປກິນ? ຜັກ. ຫົດຜັກ ນະ ກິນນັ້ນນະ. ໂອ້ ຕັກກິນນັ້ນນະກ່ອນເນາະ. ຕັກກິນ. ນຳເບິ່ງກ່ອນພີ່ນ້ອງ. ໄວ້ນີ້ກ່ອນເພິ່ນວ່າ. ໂອ້ ເອົາ ເຮືອນກຳລັງບັກໃຫຍ່ຢູ່ເນາະ. ດົງປືດຫຳດົງ. ອັນນີ້ກໍແມ່ນບໍ່ເຮືອນເຈົ້ານີ້? ນີ້ດົງໃຫຍ່ໆນີ້. ໂອ້ ພຸ້ນ ຫາບນ້ຳເພິ່ນພຸ້ນລະ. ຢູ່ສອງເຖົ້າພີ່ນ້ອງ. ຢູ່ສອງເຖົ້າແລ້ວລຳບາກແດ່ພີ່ນ້ອງ. ຄົນເຖົ້າລະຕັກກໍກິນ. ໂດຍ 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 ໂດຍ. ບໍ່ມີລູກ. ບໍ່ມີລູກລຳບາກ. ບໍ່ມີລູກຕັກ. ພາພີ່ນ້ອງໄປເບິ່ງ ພາພີ່ນ້ອງໄປເບິ່ງບ່ອນເພິ່ນຕັກນ້ຳກ່ອນພີ່ນ້ອງ. ຕັກນ້ຳກິນມີບໍ່ຕົງນີ້? ໂອ້ ຢູ່ ບ່ອນເອົານ້ຳກິນບໍ່ນີ້ບໍ່? ໃສ່ທໍ່ແບບນີ້ ອອກຕົວນີ້ພີ່ນ້ອງ. ໄດ້ແລ້ວລາວ ໄດ້ແລ້ວເນາະເຈົ້າເນາະ. ເມືອບັດນີ້. ນ້ຳກິນກະຄ່ອນຂ້າງຈະຂາດແຄນພີ່ນ້ອງ. ທາງເພິ່ນຫາບນ້ຳນີ້ ໂອ້ ດັ້ງເດີມຄັກຂະໜາດພີ່ນ້ອງ ຄືສະໄໝແຕ່ກ່ອນເລີຍ. ທາງຫາບນ້ຳເມືອດັ່ງເດີມ ດັ່ງເດີມພີ່ນ້ອງ ຄືສະໄໝທີ່ແລ້ວເນາະ ຄືສະໄໝແຕ່ກ່ອນ. ຖືວ່າວິຖີຊີວິດດັ້ງເດີມແບບນີ້ ຫາເບິ່ງໄດ້ຍາກແລ້ວນະ ປັດຈຸບັນນີ້ພີ່ນ້ອງ. ບ້ານຊົງເກົ່າ ບ້ານຊົງເດີມເນາະ. ນຳເພິ່ນມາເລື້ອຍໆເນາະ. ແຖວນີ້ໃຫ້ກະເຕັກຕັກນ້ຳຕຳເຂົ້າ ອຸ້ມລູກອຸ້ມເຕົ້າເດີພີ່ນ້ອງເອີຍ. ດັ່ງເດີມຂະໜາດ. ບ່າວຈ້ອຍມາ ຂຶ້ນມາແວ່ຕອນນີ້ ເຫັນນ້ອງສາວເພິ່ນກຳລັງຕຳບັກຫຸ່ງຢູ່ພີ່ນ້ອງ. ນ້ອງຫຍັງກໍຊື່ເຈົ້າລະ? ຮະ? ນ້ອງນົກ. ນ້ອງນົກ. ໂດຍ. ມີແຟນແລ້ວບໍ່? ບໍ່ມີ. ບໍ່ມີ. ຍັງບໍ່ມີແຟນເດ້ພີ່ນ້ອງເອີຍ ນ້ອງນົກ. ນີ້ເພິ່ນຊິຕຳບັກຫຸ່ງກິນພີ່ນ້ອງນະ. ພໍແຫ້ງບໍ່ຊິໄດ້ກິນນີ້ເນາະ. ຜ່າເອົາໂລດນະ. ເຮັດກິນຕຳຫຸ່ງຕາມສະບັບໃນຊົນນະບົດພີ່ນ້ອງ. ເກັບແຂບມາໄດ້ພີ່ນ້ອງ ຕາກ ເກັບແຂມໄວ້ແລ້ວ ຕາກແດດແລ້ວເກັບແຂມພີ່ນ້ອງ. ໂອເຄພີ່ນ້ອງເນາະ ນີ້ຄືເລື່ອງລາວ ແລະ ວິຖີຊີວິດຄວາມເປັນຢູ່ຂອງພີ່ນ້ອງຊົນເຜົ່າບຣູ ເຂດເມືອງເຊໂປນ ແຂວງສະຫວັນນະເຂດເນາະ. ເລື່ອງລາວທີ່ເຮົານຳສະເໜີໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມກັນເນາະ. ກະຈະພະຍາຍາມລົງຄລິບດູໆ ໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມກັນເນາະ. ຜິດພາດປະການໃດກາບຂໍໂທດຂໍອະໄພເນາະ ຫຼືວ່າຢາກສະໜັບສະໜູນຊ່ອງເຮົາ ການເດີນທາງຂອງເຮົາ ຕິດຕໍ່ເຂົ້າມາໄດ້ເດີພີ່ນ້ອງເນາະ. ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ.